ນະມັດຖຸ ລັດຕະນັດຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ, ເລີດວິໄລງາມງົດດັ່ງສຸລີແຍງພື້ນ. ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ, ວັນທະນານົບໄຫວ້ ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານ ພະສົງສາມະເນນທຸກຮູບທຸກອົງ, ຂໍຄວາມສຸກຄວາມຈະເລີນ ຈົ່ງບັງເກີດມີແກ່ຍາດຕິທຳທຸກຄົນທຸກທ່ານ ທີ່ໄດ້ສະຫຼະເວລາມາຮ່ວມກັນຈະເລີນກຸສົນໃນຊ່ວງພາກເຊົ້າຂອງມື້ນີ້. ລຳດັບຕໍ່ໄປ ພວກເຮົາຮ່ວມກັນຟັງທຳດ້ວຍຄວາມເຄົາລົບ. ມຸນິນທະວັດທະນຳໂພຊາ ຄັບພະສຳພະວະສຸນທະຣີ ສະລະນັງປານິນັງວານີ ໄມຫັງປີນະຍະຕັງມະນັງ. ຂໍພະສັດທຳອັນອຳໄພໃນຫ້ວງແຫ່ງບົງກົດ ຄືພະໂອດຂອງພະຈອມມຸນີ ຜູ້ເປັນທີ່ເພິ່ງຂອງສັດທັງຫຼາຍ, ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອີບອີ່ມ. ມື້ນີ້ກະຂໍອະນຸໂມທະນາບຸນນຳຄອບຄົວຂອງແມ່ອອກຈັນດີ ແມ່ອອກນ້ອຍເນາະ ເນື່ອງຈາກປາລົບການຂຶ້ນເຮືອນໃໝ່ ເພື່ອຄວາມເປັນສິລິມົງຄົນ ກະຕ້ອງການໃຫ້ຄູບາອາຈານໄດ້ເຂົ້າມາໃຊ້ສອຍສະຖານທີ່ ໄດ້ເຂົ້າມາບໍລິໂພກຄົບສັນ ແລະກະໄດ້ຈະເລີນກຸສົນເພື່ອໃຫ້ເປັນມົງຄົນ. ສະນັ້ນ ມື້ນີ້ພວກເຮົາກະໄດ້ເຊື້ອເຊີນຄູບາອາຈານເຂົ້າມາສູ່ຕະກຸນ ເພື່ອໃຫ້ເຮົາໄດ້ຈະເລີນກຸສົນກັນ. ນັບຕັ້ງແຕ່ເພິ່ນມາຮອດ ກະມີການລຸກຂຶ້ນໄປຕ້ອນຮັບ, ມີການລ້າງຕີນ, ເຊັດຕີນ, ເຊື້ອເຊີນໃຫ້ນັ່ງເທິງອາສະນະ, ກາບໄຫວ້, ມີການຟັງທຳ ແລະກະຈະໄດ້ຖວາຍທານໃນລຳດັບສືບໄປ. ສະນັ້ນ ສິ່ງທັງໝົດນີ້ແຫຼະເອີ້ນວ່າເປັນມົງຄົນ. ມົງຄົນຄືຫຍັງ? ມົງຄົນຫັ້ນນະ ພາສາບາລີເພິ່ນບອກວ່າ ມັງຄະລະ ມັງຄະລະ. ມື້ກີ້ນີ້ກໍສວດໃຫ້ຟັງແມ່ນບໍ່? ເອຕະມັງຄະລະມຸດຕະມັງ. ນີ້ແຫຼະເປັນມົງຄົນອັນອຸດົມ, ເປັນມົງຄົນອັນສູງສຸດ. ແມ່ນຫຍັງລະເປັນມົງຄົນ? ມົງຄົນນີ້ຜູ້ໃດເຮັດໃຫ້ເຮົາ? ສິ່ງທີ່ເປັນມົງຄົນທັງຫຼາຍ ບໍ່ມີຜູ້ໃດສາມາດເຮັດໃຫ້ກັນແລະກັນໄດ້. ແມ້ແຕ່ພວກອາຈານນີ້ນະ ມາສູ່ເຮືອນສູ່ຊານຂອງພໍ່ແມ່ອອກແລ້ວ ກໍບໍ່ແມ່ນວ່າຄວາມເປັນມົງຄົນຈະມີກັບພໍ່ແມ່ອອກໄດ້. ຖ້າຫາກວ່າມົງຄົນນັ້ນພໍ່ແມ່ອອກບໍ່ເຮັດເອງ ມັນກໍບໍ່ມີ. ເຄີຍໄດ້ຍິນຄຳນີ້ເພິ່ນເວົ້າໄວ້ໃນພະໄຕປິດົກ ເພິ່ນບອກວ່າ ອັດຕະນາກຸລຸເຕລັກຂິງ ອະລັກຂິງກຸລຸເຕຕະນາ ນະຫິລັກຂິງອະລັກຂິງວາ ອັນໂຍອັນຍັດສະກາລະໂກ. ລັກຂິໂຕນີ້ ທີ່ເຮົາແປວ່າລັກຂິງ ລັກຂິງນີ້ນະ ລັກຂິ ແປວ່າຄວາມຈະເລີນ, ຄວາມເປັນສິລິ, ຄວາມເປັນມົງຄົນ ເອີ້ນວ່າລັກຂິ. ອະລັກຂິເດ ອະລັກຂິກໍຄືຄວາມອັບປະມົງຄົນ ຕົງກັນຂ້າມກັນ. ພະພຸດທະເຈົ້າບອກວ່າ ອັດຕະນາກຸລຸເຕລັກຂິງ ຕົນເອງເຮັດມົງຄົນ ເຮັດຄວາມຈະເລີນ ຄວາມຮຸ່ງເຮືອງໃຫ້ກັບຕົນເອງເດີ້. ອະລັກຂິງກຸລຸເຕຕະນາ ຕົນເອງນັ້ນແຫຼະເຮັດຄວາມເສື່ອມ ຄວາມພິນາດໃຫ້ກັບຕົນເອງເຊັ່ນກັນ. ນະຫິລັກຂິງອະລັກຂິງວາ ອັນໂຍອັນຍັດສະກາລະໂກ. ຄົນອື່ນເຮັດຄວາມເສື່ອມ ເຮັດຄວາມພິນາດ ເຮັດຄວາມຈະເລີນໃຫ້ຄົນອື່ນບໍ່ໄດ້ ບໍ່ມີເລີຍ ເພິ່ນວ່າ. ບໍ່ມີດອກທີ່ບຸກຄົນອື່ນຈະເຮັດຄວາມເສື່ອມສູນ ເຮັດຄວາມພິນາດໃຫ້ກັບຄົນອື່ນ. ອັນດີອັນຊົ່ວຕົວເອງເຮັດເອງໝົດ ແມ່ນບໍ່? ພໍ່ແມ່ອອກຄິດວ່າແມ່ນບໍ່? ຮ້າຍໝູ່ນີ້ ຜູ້ອື່ນເຮັດໃຫ້ເຮົາ ຫຼືເຮົາເຮັດເອງ? ເຮົາເຮັດເອງ ແມ່ນຫຼືບໍ່ແມ່ນ? ຄິດດີກັບຄົນອື່ນນີ້ ເຮົາຄິດເອງ ຫຼືຄົນອື່ນຄິດແທນເຮົາ? ເຮົາເຮັດເອງ. ການຄິດດີ, ເວົ້າດີ, ເຮັດດີນີ້ແຫຼະ ເອີ້ນວ່າລັກຂິ ເອີ້ນວ່າຄວາມຈະເລີນ. ການເວົ້າບໍ່ດີ, ຄິດບໍ່ດີ, ເຮັດບໍ່ດີ ເອີ້ນວ່າຄວາມເສື່ອມ. ເບື້ອງຕົ້ນມັນເສື່ອມໃນໃຈຂອງເຮົາກ່ອນ. ໃຈເຮົານີ້ເສື່ອມ ເພາະກຸສົນມັນບໍ່ເກີດ. ແລ້ວຜົນຂອງມັນນີ້ລະ ຜົນມັນກໍນຳຄວາມເສື່ອມເຂົ້າມາຫາເຮົາ. ມັນນຳຄວາມພິນາດເຂົ້າມາຫາເຮົາ. ສະນັ້ນ ຄວາມເປັນມົງຄົນ ຫຼື ຄວາມເປັນອັບປະມົງຄົນ ບໍ່ມີຄົນອື່ນເຮັດໃຫ້ກັນໄດ້. ແຕ່ມື້ນີ້ເປັນຫຍັງຄືນິມົນຄູບາອາຈານມາລະ? ນິມົນເພິ່ນມາແລ້ວ ບໍ່ເປັນມົງຄົນຊິນິມົນເພິ່ນມາເຮັດຫຍັງ? ພໍ່ແມ່ອອກໄດ້ໃຫ້ທານ, ຜູ້ໃດເຮັດທານ? ຄູບາອາຈານເຮັດທານແທນພໍ່ແມ່ອອກບໍ່? ຫຼືພໍ່ແມ່ອອກເຮັດເອງ? ພໍ່ແມ່ອອກເຮັດທານເອງ ເປັນມົງຄົນເອງແມ່ນບໍ່? ຜູ້ໃດກາບໄຫວ້ຄູບາອາຈານ? ເພິ່ນກາບກັນເອງບໍ່ ຫຼືວ່າພໍ່ແມ່ອອກກາບຄູບາອາຈານ? ພໍ່ແມ່ອອກເຮັດເອງ ຖືກບໍ່? ການງ່ຽງຫູລົງຟັງທຳ, ຄູບາອາຈານຟັງແທນພໍ່ແມ່ອອກ ຫຼືພໍ່ແມ່ອອກຟັງເອງ? ພໍ່ແມ່ອອກຟັງເອງ. ສະນັ້ນ ຄວາມຈະເລີນຢູ່ທີ່ພໍ່ແມ່ອອກເອງ, ຄວາມເສື່ອມຢູ່ທີ່ພໍ່ແມ່ອອກເອງ. ພະສຳມາສຳພຸດທະເຈົ້າໄດ້ຕັດໄວ້ ອັດຕະນາ ກຸລຸເຕ ລັກຂີງ, ຄວາມຈະເລີນ, ຄວາມສິລິ, ຄວາມເປັນມົງຄົນ ຕົນເອງເຮັດເອງ. ອະລັກຂີງ ກຸລຸເຕ ຕະນາ, ຄວາມເສື່ອມ, ຄວາມພິນາດ, ຄວາມບໍ່ເປັນມົງຄົນ ກະຕົນເອງນັ້ນແຫຼະເຮັດເອງ. ນະຫິ ລັກຂີງ ອະລັກຂີງ ວາ ອັນໂຍ ອັນຍັດສະ ກາລະໂກ, ບຸກຄົນອື່ນຫັ້ນນາ ຈະເຮັດຄວາມເສື່ອມກໍຕາມ, ຄວາມຈະເລີນກໍຕາມ ໃຫ້ແກ່ຄົນອື່ນບໍ່ມີດອກ, ບໍ່ມີ. ບາງເທື່ອເຮົາມັກຈະຄິດແບບນີ້, ຄົນອື່ນມາຂ້າມາຕີເຮົາ, ເຮົາກໍບອກວ່າຄົນອື່ນເຮັດໃຫ້ ແມ່ນບໍ່? ແມ່ນບໍ່ ພໍ່ແມ່ອອກວ່າ? ເປັນຫຍັງຄົນອື່ນຈຶ່ງມາຕີເຮົາ? ເຈົ້າເຮັດຄວາມຊົ່ວເອົາໄວ້ ແລ້ວມັນສົ່ງຜົນ ເຈົ້າກໍຕ້ອງຖືກທຸບ ຖືກຕີ ຖືກຮ້າຍ ຖືກດ່າ ຖືກວ່າ, ຊັບສົມບັດເຈົ້າຕ້ອງພິນາດ, ພີ່ນ້ອງປ້ອງປາຍເຈົ້າຕ້ອງແຕກຕ້ອງແຍກກັນ, ກໍເພາະວ່າພວກເຈົ້າເຮັດອັບປະມົງຄົນໃຫ້ກັບຕົນເອງແຕ່ອະດີດ, ແລ້ວມັນສົ່ງຜົນມາໃນປັດຈຸບັນໃຫ້ພວກເຈົ້າປະສົບພົບເຈີສິ່ງທີ່ບໍ່ດີນະ. ສະນັ້ນມື້ນີ້ພວກແມ່ອອກ ແມ່ອອກນ້ອຍເນາະ ຕ້ອງການຄວາມເປັນມົງຄົນ, ອາຈານແຊມເຮັດໃຫ້ບໍ່ໄດ້ເດ້. ຄູບາອາຈານມານຳໝົດທັງໝົດນີ້ກໍເຮັດຄວາມເປັນມົງຄົນໃຫ້ແມ່ອອກບໍ່ໄດ້. ແມ່ອອກຕ້ອງເຮັດຄວາມເປັນມົງຄົນເອງຂອງແມ່ອອກ. ໄດ້ລຸກຂຶ້ນໄປຕ້ອນຮັບຄູບາອາຈານບໍ່? ມົງຄົນເກີດຂຶ້ນແລ້ວ. ໄດ້ກາບໄຫວ້ໃຫ້ອາສະນະບໍ່? ມົງຄົນເກີດຂຶ້ນແລ້ວ ຄັນໄດ້ເຮັດ. ໄດ້ຖວາຍທານບໍ່? ຄັນໄດ້ຖວາຍທານກໍມົງຄົນຂໍ້ທານເກີດຂຶ້ນແລ້ວ. ໄດ້ສະມາທານສິນບໍ່? ກໍມົງຄົນຂໍ້ສິນເກີດຂຶ້ນ. ໄດ້ຟັງທຳບໍ່? ກໍມົງຄົນຂໍ້ຟັງທຳນັ້ນເກີດຂຶ້ນ. ສະນັ້ນ ພວກເຮົາກໍເລີຍຕ້ອງເຮັດເອງທັງໝົດເລີຍ, ບໍ່ມີຜູ້ໃດເຮັດແທນໄດ້. ພະພຸດທະເຈົ້າໄດ້ຕັດມົງຄົນເອົາໄວ້. ເມື່ອກີ້ນີ້ຄູບາອາຈານສູດໃຫ້ຟັງ. ເຂົ້າໃຈບໍ່ເມື່ອກີ້ນີ້? ເພິ່ນສູດໃຫ້ຟັງຫັ້ນນະ. ບໍ່ເຂົ້າໃຈດອກເນາະ. ເປັນຫຍັງບໍ່ເຂົ້າໃຈ? ມັນເປັນພາສາບາລີ, ມັນບໍ່ແມ່ນພາສາບ້ານເຮົາ. ມັນກໍເລີຍຕ້ອງເອົາມາແປໃຫ້ກັນຟັງ. ພວກຄູບາອາຈານເພິ່ນກໍເລີຍສວດວ່າ ພະຫູເທວາ ມະນຸດສາຈະ ມັງຄະລານິ ອະຈິນຕະຍຸງ ອາກັງຂະມານາ ໂສດຖານັງ ບຣູຫິ ມັງຄະລະມຸດຕະມັງ. ພວກເທວະດາທັງຫຼາຍມາເວົ້າຄຳນີ້ກັບພະພຸດທະເຈົ້າວ່າ ຂ້າແຕ່ພະອົງຜູ້ຈະເລີນ, ເທວະດາ ແລະ ມະນຸດເປັນອັນມາກ ຕ່າງກໍຄິດເລື່ອງຂອງຄວາມເປັນມົງຄົນຢູ່, ຫວັງເຊິ່ງຄວາມເປັນມົງຄົນ. ຂໍພະອົງຈົ່ງຕັດບອກຄວາມເປັນມົງຄົນແດ່ເຖີດ. ເທວະດາມາຖາມເພິ່ນປະຕຸ, ເທວະດາມາຖາມພະພຸດທະເຈົ້າ, ເທວະດາກໍບໍ່ຮູ້ວ່າອັນໃດເປັນມົງຄົນ ຫຼື ບໍ່ເປັນມົງຄົນ. ຄັນຊັ້ນພໍ່ປະຕຸແມ່ຕູ້ກໍຈະໄປເຊື່ອຫຼາຍພວກເທວະດາຫັ້ນກໍໄດ້ເນາະ. ບໍ່ແມ່ນນອນລົງຝັນປຶບ ເຊື່ອເຮັດຕາມຄວາມຝັນ, ບໍ່ແມ່ນຈັ່ງຊັ້ນເດ້. ແມ່ນບໍ່? ເທວະດາກໍຍັງບໍ່ຮູ້ເດ້. ຄິດ, ບາງຄົນກໍບອກເອົາໝາກຄຸນມາເຄາະຂັນເປັນມົງຄົນ. ເຄີຍຄິດແບບນີ້ບໍ່? ອາດຕະມາວ່າຄິດຢູ່ໄດ໋ນີ້ນະ, ອາດຕະມາວ່າເນາະ. ໄດ້ສາຍຝ້າຍຜູກແຂນຈາກຍາຄູມາເປັນມົງຄົນ, ເພິ່ນວ່າ, ເພິ່ນຄິດສ່ຳເກົ່າ, ອັນຜູ້ຜູກແຂນນັ້ນກໍໄດ້. ແມ່ນບໍ່ແມ່ຕູ້? ຜູກແຂນແລ້ວຈະເລີນຂຶ້ນບໍ່ລະພວກເຮົາ? ຍັງຄືເກົ່າເນາະ, ຄັນບໍ່ທຳມາຫາກິນອີ່ຫຍັງກໍໄດ້ເນາະ. ສະແດງວ່າແຄ່ຝ້າຍຜູກແຂນຍັງບໍ່ຄັນແມ່ນມົງຄົນ, ແຄ່ນ້ຳມົນຍັງບໍ່ຄັນແມ່ນມົງຄົນ, ແຄ່ມີໝາກຄຸນມາເຄາະຂັນຍັງບໍ່ແມ່ນມົງຄົນ. ມົງຄົນກໍຄືເຫດແຫ່ງຄວາມຈະເລີນຄືກຸສົນ. ບຸນກຸສົນມັນເກີດຂຶ້ນ ເອີ້ນວ່າມົງຄົນ. ພະສຳມາສຳພຸດທະເຈົ້າກໍເລີຍຕອບວ່າ ອະເສວະນາຈະພາລານັງ ປັນດິຕານັນຈະເສວະນາ ປູຊາຈະປູຊະນີຍານັງ ເອຕັມມັງຄະລະມຸດຕະມັງ. ການເວັ້ນຂາດຈາກການຄົບຄົນພານຄົນຊົ່ວ, ບໍ່ຕ້ອງໄປຄົບເຂົາຄົນຊົ່ວນີ້ ແມ່ນຈະເລີນ, ເພິ່ນວ່າ ເປັນມົງຄົນ. ຖືກບໍ່ພໍ່ແມ່ອອກວ່າ? ຄັນເຈົ້າໄປຄົບຄົນຊົ່ວນີ້ ເຂົາພາເຈົ້າໄປເຮັດຫຍັງ? ພ າໄປຂ້າໄປຕີ ພາໄປລັກຂະໂມຍ ພາໄປສໍ້ໄປໂກງ ພາໄປເວົ້າຄຳຕົວະຕົ້ມສໍ່ສຽດຕ່າງໆ ຖືກບໍ່? ນີ້ ເຮົາຄົບຄົນຊົ່ວແລ້ວມັນຈະເປັນແບບນີ້. ເປັນມົງຄົນບໍ່ພໍ່ຕູ້? ເປັນຈັ່ງຊັ້ນນະ ບໍ່ເປັນມົງຄົນ. ພະພຸດທະເຈົ້າເລີຍບອກວ່າ ຢາກໄດ້ມົງຄົນໃຫ້ອະເສວະນາ ບໍ່ຄົບ ຈະພາລານັງ ເຊິ່ງຄົນຊົ່ວທັງຫຼາຍ. ຄັນເຈົ້າເວັ້ນຂາດຈາກຂີ້ຢາ ເຈົ້າຈະບໍ່ຕິດຢາ. ເຈົ້າເວັ້ນຂາດຈາກຂີ້ເຫຼົ້າ ເຈົ້າຈະບໍ່ຕິດເຫຼົ້າ. ເຈົ້າເວັ້ນຂາດຈາກຂີ້ໄພ້ ເຈົ້າຈະບໍ່ຕິດໄພ້. ຖືກບໍ່ແມ່ອອກວ່າ ເປັນມົງຄົນແບບນີ້? ຄັນຊັ້ນມົງຄົນຂໍ້ທີໜຶ່ງເລີຍ ພະພຸດທະເຈົ້າບອກວ່າ ບໍ່ຄົບຄົນຊົ່ວເດີ້. ປັນດິຕານັນຈະເສວະນາ ຄົບຄົນພານບໍ່ດີແລ້ວມາຄົບບັນດິດ ບາດນີ້ ປັນດິຕານັນຈະເສວະນາ ແປວ່າຄົບເສບບັນດິດ. ໃຫ້ເຈົ້າເຂົ້າໄປເສບບັນດິດໄດ໋. ບຸກຄົນແບບໃດເປັນບັນດິດອະ? ຄົນເຮັດດີ ເວົ້າດີ ຄິດດີ ແລະ ຊັກຊວນໃຫ້ຄົນອື່ນເວົ້າດີ ຄິດດີ ເຮັດດີນຳຕົນ ນີ້ເອີ້ນວ່າບັນດິດ. ຄັນເຈົ້າໄປຄົບຄົນທີ່ເຂົາມີສິນ ເຈົ້າຈະມີສິນ. ເຈົ້າໄປຄົບຄົນທີ່ມີສັດທາ ເຈົ້າຈະມີສັດທາ. ຄົບຄົນທີ່ມີປັນຍາ ເຈົ້າຈະມີປັນຍາ. ຄົບຄົນຊອກຢູ່ຫາກິນ ເຈົ້າຈະຊອກຢູ່ຫາກິນ. ເພິ່ນເລີຍບອກວ່າເຂົ້າໄປຄົບໄປເສບບັນດິດເປັນມົງຄົນ. ຖືກຄວາມພະພຸດທະເຈົ້າເວົ້າບໍ່? ຖືກຫຼືບໍ່ຖືກ? ຖືກ. ປູຊາຈະປູຊະນີຍານັງ ເອຕະມັງຄະລະມຸດຕະມັງ. ການບູຊາບຸກຄົນຜູ້ຄວນບູຊາເປັນມົງຄົນອັນສູງສຸດ. ພໍ່ແມ່ເປັນບຸກຄົນທີ່ລູກຄວນສັກກາລະບູຊາ. ຄັນລູກບູຊາພໍ່ແມ່ ເປັນບຸນບໍ່? ເປັນບຸນ. ພໍ່ແມ່ຮັກບໍ່? ຮັກ. ມີຫຍັງເຂົາໃຫ້ບໍ່? ມີຫຍັງເຂົາກໍໃຫ້. ຄັນເຂົາຮັກເຂົາແພງ ເປັນມົງຄົນບໍ່ແບບນີ້? ປັດຈຸບັນເຈົ້າກໍໄດ້ຊັບມໍລະດົກຈາກພໍ່ແມ່, ຕາຍໄປແລ້ວກໍເຂົ້າເຖິງສຸຄະຕິໂລກສະຫວັນ. ນີ້ ພໍ່ແມ່ຈຶ່ງເປັນບຸກຄົນທີ່ລູກຄວນບູຊາ. ຄູບາອາຈານເປັນບຸກຄົນທີ່ລູກສິດຄວນບູຊາ. ຄັນເຈົ້າບູຊາຄູບາອາຈານ ເຈົ້າກໍຊື່ວ່າໄດ້ບຸນກຸສົນເກີດຂຶ້ນ ແລະ ຄູບາອາຈານກໍຈະສອນສິລະປະວິທະຍາຄວາມຮູ້ໃຫ້ເຈົ້າແບບບໍ່ປິດບໍ່ບັງ. ເຈົ້າກໍໄດ້ປະສົບຄວາມຈະເລີນ ແມ່ນບໍ່? ລູກສິດຈຶ່ງຄວນບູຊາຄູບາອາຈານ. ຄາລະວາດຍາດໂຍມກໍຕ້ອງບູຊາສະມະນະພາມ. ພະສົງອົງຄະເຈົ້າກໍເປັນບຸກຄົນທີ່ຄາລະວາດຍາດໂຍມຄວນບູຊາ. ຄັນເຈົ້າໄປບູຊາເຂົາ ເຈົ້າຊິປະສົບຫຍັງລະ? ໜຶ່ງ ສິ່ງໃດດີໆ ເຂົາຈະມາເວົ້າສູ່ເຈົ້າຟັງ. ອັນໃດດີໆ ເຂົາຈະຊັກຊວນໃຫ້ເຈົ້າເຮັດ. ເຈົ້າບໍ່ເຄີຍໄດ້ຍິນ ບໍ່ເຄີຍໄດ້ຟັງອັນໃດ ເຂົາຈະເອົາມາເວົ້າໃຫ້ເຈົ້າຟັງ. ສິ່ງໃດໄດ້ຟັງແລ້ວ ຈະໄດ້ຟັງຍິ່ງໆຂຶ້ນໄປ. ເພິ່ນຈະບອກທາງສະຫວັນໃຫ້ກັບເຈົ້າ. ບຸນກໍເກີດຂຶ້ນແລ້ວຈາກການທີ່ເຈົ້າໄປບູຊາເພິ່ນ. ເຈົ້າໄດ້ຍິນໄດ້ຟັງທຳຈາກເພິ່ນ, ເຈົ້າຮູ້ວ່າອັນໃດຖືກອັນໃດຜິດ, ເຈົ້າກໍເວັ້ນສິ່ງທີ່ຜິດ ເຮັດໃນສິ່ງທີ່ຖືກ. ໄດ້ຈະເລີນບໍ່ແບບນີ້? ຈະເລີນ. ສົມມຸດວ່າພໍ່ແມ່ອອກນີ້ນະ ບໍ່ຮູ້ວ່າບ່ອນນັ້ນມັນເປັນໜ້າຜາ ເປັນບ່ອນທີ່ມີຍັກອາໄສຢູ່ຫັ້ນ, ພໍ່ແມ່ອອກລະໄປ ເປັນຕາລອດບໍ່? ເປັນຕາບໍ່ລອດດອກເນາະ. ຄັນພວກເຮົາຮູ້ແລ້ວ ເຮົາເຮັດຈັ່ງໃດລະ? ເຮົາກໍບໍ່ໄປ ແມ່ນບໍ່? ເມື່ອບໍ່ໄປ ເຮົາກໍບໍ່ປະສົບຄວາມເສື່ອມ. ຕ້ອງອາໄສຫຍັງລະ? ອາໄສໄປຄົບໄປເສບທ່ານຜູ້ຮູ້ນັ້ນ. ທ່ານຜູ້ຮູ້ນັ້ນຈະບອກສິ່ງທີ່ຄວນບອກກັບເຮົາ, ຈະຊັກຊວນໃນສິ່ງທີ່ເຮົາຄວນເຮັດ, ຈະໃຫ້ເຮົາເວັ້ນໃນສິ່ງທີ່ບໍ່ຄວນຕ່າງໆ. ນີ້ແຫຼະເພິ່ນຈຶ່ງບອກວ່າ ບູຊາຄົນທີ່ຄວນບູຊາເປັນສິລິມົງຄົນ ແລະ ບຸກຄົນຜູ້ເປັນບໍລິສັດສີ່ ພິກຂຸ ພິກຂຸນີ ອຸບາສົກ ອຸບາສິກາກໍຕາມ ຄວນບູຊາພະສຳມາສຳພຸດທະເຈົ້າ. ພະສຳມາສຳພຸດທະເຈົ້າຈຶ່ງເປັນບຸກຄົນທີ່ພຸດທະບໍລິສັດທັງຫຼາຍຄວນສັກກາລະບູຊາ, ເພາະວ່າການບູຊາຜູ້ຄວນບູຊາຄືພະພຸດທະເຈົ້ານີ້ນະ ບຸນມັນຈະເກີດຂຶ້ນໃນໃຈ, ມັນຈະເປັນປັດໄຈໃຫ້ປະສົບແຕ່ຄວາມສຸກ, ປະສົບແຕ່ຄວາມຈະເລີນ, ເຂົ້າເຖິງສຸຄະຕິໂລກສະຫວັນ, ບັນລຸເຖິງມັກຜົນນິບພານໃນການບູຊາເພິ່ນນີ້ເນາະ. ພະພຸດທະເຈົ້າກໍເລີຍບອກວ່າ ປູຊາຈະປູຊະນີຍານັງ ເອຕັມມັງຄະລະມຸດຕະມັງ, ການບູຊາຄົນທີ່ຄວນບູຊານີ້ແຫຼະເປັນສິລິມົງຄົນ. ມາເບິ່ງສາມຂໍ້ແລກນີ້ແມ່ອອກ, ຄູບາອາຈານເຮັດແທນເຮົາບໍ່? ຄູບາອາຈານເວັ້ນຈາກຄົນພານແທນເຮົາບໍ່? ບໍ່, ເຈົ້າຕ້ອງເຮັດເອງແມ່ນບໍ່? ຄູບາອາຈານໄປຄົບບັນດິດແທນເຮົາບໍ່? ບໍ່, ເຈົ້າຕ້ອງຄົບບັນດິດເອງ. ຄູບາອາຈານບູຊາຄົນທີ່ຄວນບູຊາແທນເຮົາບໍ່? ບໍ່. ເຮົາຕ້ອງເຮັດເອງ. ສະແດງວ່າມົງຄົນນີ້ເຮົາຕ້ອງເຮັດເອງ, ຕ້ອງເຮັດເອງທັງໝົດເລີຍ. ບໍ່ມີຜູ້ໃດເຮັດແທນເຮົາ. ເຈົ້າຟ້າມະຫາກະສັດບໍ່ໄດ້ມາເຮັດແທນເຮົາ. ສະມະນະພາມຄູບາອາຈານບໍ່ໄດ້ເຮັດແທນເຮົາ. ຢາກໄດ້ມົງຄົນຕ້ອງເຮັດເອງ. ຈື່ເດີປະຕູເດີ. ບໍ່ຄົບຄົນພານ, ຄົບບັນດິດ, ບູຊາຄົນທີ່ຄວນບູຊາ. ເອຕຳມັງຄະລະມຸດຕະມັງ ເປັນມົງຄົນອັນສູງສຸດ. ມົງຄົນອັນສູງສຸດ ບໍ່ໄດ້ຢູ່ທີ່ນ້ຳມົນ, ບໍ່ໄດ້ຢູ່ທີ່ສາຍຝ້າຍຜູກແຂນ, ບໍ່ໄດ້ຢູ່ສິ່ງທີ່ເຮົາໄປຍຶດວ່ານີ້ແຫຼະເປັນວັດຖຸມົງຄົນ. ມົງຄົນທີ່ແທ້ຈິງຄືຢູ່ໃນໃຈຂອງເຮົາ. ນີ້ເອີ້ນວ່າມົງຄົນເນາະ. ພະພຸດທະເຈົ້າຕັດຕໍ່ໄປອີກນະ, ປະຕິຮູປະເທສະວາໂສຈະ ປຸບເພຈະກະຕະປຸນຍະຕາ ອັດຕະສຳມາປະນິທິຈະ ເອຕຳມັງຄະລະມຸດຕະມັງ. ການຢູ່ໃນສະຖານທີ່ທີ່ສົມຄວນ, ປະຕິຮູປະເທສະວາໂສນີ້ ການທີ່ມີບຸນໄດ້ເຮັດໄວ້ແລ້ວໃນການກ່ອນ, ການຕັ້ງຕົນໄວ້ຊອບເປັນສິລິມົງຄົນອັນສູງສຸດ. ຄັນເຈົ້າໄປຢູ່ບ່ອນທີ່ບໍ່ສົມຄວນ, ເຈົ້າຈະປະສົບຄວາມຈະເລີນບໍ່ລະ? ເຫັນບໍ່ນີ້ ຂ່າວກຳລັງດັງ, ເຂົາຈຸດລະເບີດໃສ່ກັນ, ຍິງອາວຸດນິວເຄລຍໃສ່ກັນ, ເປັນຕາຈະເລີນບໍ່ ໄປຢູ່ບ່ອນແບບນັ້ນ? ບໍ່ຈະເລີນເນາະ. ສະນັ້ນ ມົງຄົນຄືຄວາມຈະເລີນນີ້ ຄືໄດ້ຢູ່ທີ່ບ່ອນທີ່ສົມຄວນ, ກໍໝາຍເຖິງຢູ່ບ່ອນທີ່ມີການໃຫ້ທານໄດ້, ມີການຮັກສາສິນໄດ້, ມີການຟັງທຳ, ມີການປະພຶດສິນປະຕິບັດທຳໄດ້. ນີ້ເອີ້ນວ່າບ່ອນສົມຄວນ. ບ່ອນທີ່ສົມຄວນ, ສະຖານທີ່ທີ່ສົມຄວນກໍຄືບ່ອນທີ່ມີພິກຂຸ, ພິກຂຸນີ, ອຸບາສົກ, ອຸບາສິກາ ຍັງໃຫ້ທານ, ຍັງສະມາທານສິນ, ຍັງຟັງທຳ, ປະຕິບັດທຳຢູ່. ນີ້ເອີ້ນວ່າສະຖານທີ່ອັນສົມຄວນ. ຜູ້ໃດໄປຢູ່ແທນເຮົາ ຫຼືເຮົາຕ້ອງໄປຢູ່ເອງ? ພໍ່ຕູ້ ເຮົາໄປຢູ່ເອງບ່ອນສົມຄວນ ຫຼືວ່າໝູ່ໄປຢູ່ແທນເຮົາ? ນີ້ ສິລິມົງຄົນມັນຈຶ່ງຢູ່ທີ່ເຮົາເນາະ. ປຸບເພຈະກະຕະປຸນຍະຕາ ໄດ້ເຮັດບຸນໄວ້ດີແລ້ວໃນການກ່ອນ ເປັນສິລິມົງຄົນອັນສູງສຸດ. ເປັນຫຍັງເຂົາຈັ່ງລ່ຳຈັ່ງລວຍ ພໍ່ຕູ້? ເປັນຫຍັງເຮົາຄືບໍ່ລວຍຄືເຂົາ? ເຂົາມີບຸນ ຖືກບໍ່? ເປັນຫຍັງເຂົາຄືໄດ້ເປັນເຈົ້າໃຫຍ່ນາຍໂຕ ເຮົາຄືບໍ່ໄດ້ເປັນຄືເຂົາ? ເຂົາມີບຸນ. ເປັນຫຍັງເຂົາຄືເປັນຄົນຈົບຄົນງາມ ເຮົາຄືຂີ້ຮ້າຍແທ້? ເຂົາມີບຸນ. ແລ້ວເຂົາເຮັດຕອນໃດບຸນນະ? ເຂົາເຮັດໄວ້ຕັ້ງແຕ່ອະດີດພຸ້ນນະ. ເອົາແລ້ວ ປັດຈຸບັນນີ້ເຂົາລ່ຳເຂົາລວຍແລ້ວ ເຂົາເປັນໃຫຍ່ເປັນໂຕແລ້ວ ເຂົາອາດຈະເຮັດຄວາມຊົ່ວ ແຕ່ຄວາມຊົ່ວມັນບໍ່ໄດ້ໂອກາດສົ່ງຜົນເທື່ອ ເພາະວ່າບຸນເກົ່າຫັ້ນນະ ເອີ້ນວ່າປຸບເພຈະກະຕະປຸນຍະຕານີ້ ມັນກຳລັງສົ່ງຜົນຢູ່. ແຕ່ເຂົາກໍຍັງປະສົບຄວາມຈະເລີນ ຍ້ອນຫຍັງ? ຍ້ອນເຂົາມີບຸນທີ່ເຮັດໄວ້ແລ້ວໃນອະດີດ. ຄືຕ່າງກັນຄົນເຮົານີ້ ກໍຍ້ອນວ່າບຸນມັນຈັດສັນມາຕ່າງກັນ. ຜູ້ໃດມີບຸນທີ່ເຄີຍເຮັດໄວ້ແລ້ວໃນອະດີດ ຈຶ່ງມີສິລິມີມົງຄົນ. ຄົນບໍ່ມີບຸນກໍບໍ່ໄດ້ດອກມົງຄົນນີ້ນະ. ສະນັ້ນເຮົາກໍເລີຍຕ້ອງເຮັດບຸນກັນ ເພາະວ່າມື້ວານເປັນອະດີດຂອງມື້ນີ້ຫຼືຍັງ? ມື້ວານເປັນອະດີດຫຼືຍັງ? ມື້ວານນີ້ເປັນອະດີດໄປແລ້ວ ແມ່ນບໍ່? ແລະ ມື້ນີ້ເດ ຈະເປັນອະດີດຂອງມື້ອື່ນບໍ່? ຈະເປັນອະດີດຂອງມື້ອື່ນ. ເດືອນນີ້ຈະເປັນອະດີດຂອງເດືອນໜ້າ. ປີນີ້ຈະເປັນອະດີດຂອງປີໜ້າ. ຊາດນີ້ຈະເປັນອະດີດຂອງຊາດໜ້າ. ຄັນເຈົ້າເຮັດບຸນໃນປັດຈຸບັນນີ້ນະ ມັນຈະເປັນຖານແຫ່ງຄວາມຈະເລີນແກ່ເຈົ້າໃນອະນາຄົດ. ພະພຸດທະເຈົ້າເລີຍບອກວ່າ ປຸບເພຈະກະຕະປຸນຍະຕາ ເອຕຳມັງຄະລະມຸດຕະມັງ. ຜູ້ທີ່ມີບຸນເຮັດໄວ້ແລ້ວໃນການກ່ອນນັ້ນແຫຼະ ຈຶ່ງເປັນມົງຄົນອັນສູງສຸດ. ຄັນພໍ່ຕູ້ບໍ່ມີບຸນ ພໍ່ຕູ້ບໍ່ມີໂອກາດມາເກີດເປັນມະນຸດດອກ ແມ່ນບໍ່? ຕາພໍ່ຕູ້ກໍຈະບອດ, ຫູກໍຈະໜວກ, ແຂນຂາຈະພິການ ຄັນບຸນບໍ່ດີ ແມ່ນຫຼືບໍ່ແມ່ນ? ກໍຍ້ອນວ່າເຮົາບຸນດີ ເຮົາເຮັດບຸນມາດີ ເຮົາຈຶ່ງເປັນມະນຸດ. ອະໄວຍະວະສົມບູນ, ຫູດີ, ຕາດີ, ມີເຮືອນມີຊານພໍຢູ່ອາໄສ, ມີເຂົ້ານ້ຳພໍໄດ້ຢູ່ໄດ້ກິນ, ກໍຍ້ອນມີບຸນມາ. ຄັນຄົນບໍ່ມີບຸນຊິມີບໍ່ແບບນີ້? ຊິມີເຮືອນຢູ່ຄືເຮົານີ້ບໍ່? ບໍ່, ກໍນອນກາງທາງຫັ້ນແຫຼະ. ເບິ່ງພວກໝາພວກແມວ ມັນມີເຮືອນຢູ່ໃສ? ເຫັນບໍ່? ເຫັນເຮືອນໝາຈັກເທື່ອບໍ່? ຄັນພໍ່ແມ່ອອກບໍ່ໄປເຮັດໃຫ້ ຊິມີບໍ່? ບໍ່ມີ. ຮັງນົກໄປເບິ່ງດູຫັ້ນນະ ມັນມີອີ່ຫຍັງແດ່ ຕາກຝົນຢູ່ຄືເກົ່າ ແມ່ນບໍ່ ປະຕູ? ກໍນັ້ນແຫຼະ ບໍ່ມີບຸນກໍຕ້ອງເປັນແບບນັ້ນແຫຼະ ແມ່ຕູ້. ຢາກເປັນແບບນັ້ນບໍ່? ພວກໄທເຮົາ ໄທບ້ານທ່າດິນແດງນີ້ ຢາກເປັນແບບນັ້ນບໍ່? ອ້າວ ຄັນບໍ່ເປັນຕ້ອງປັບປຸງຕົວເອງເດ້ ເຮັດບຸນເດ້. ຫ້ທານນຳຕາມສົມຄວນ, ຄວນຮັກສາສິນໃຫ້ດີຂຶ້ນ, ຄວນຟັງທຳນຳເດ້. ຄັນບໍ່ຟັງມັນລະບໍ່ຮູ້ໄປຕູ້ເອີຍ, ຄັນບໍ່ຟັງທຳມັນລະບໍ່ຮູ້. ໄອ້ຄົນບໍ່ຮູ້ເຮັດນີ້ມັນຊິຖືກບໍ່ລະ? ຮະ? ຄັນພາສາລາວເຮົາກະ ຄັນຂີ້ຖືກປ່ອງລະໄຄແດ່ ແມ່ນບໍ່? ໄປຫຼົງເຮັດ ມັນເປັນບຸນຊະກະໄຄແດ່. ໄອ້ຄົນບໍ່ຮູ້ນີ້ມັນບໍ່ມັກເຮັດບໍ່ຖືກ, ເຮົາກໍເລີຍຈຳເປັນຕ້ອງຟັງ. ຄັນເຈົ້າຟັງມາດີ ເຮັດດີ, ເຮັດນ້ອຍໆກໍໄດ້ບຸນຫຼາຍ ຄັນຟັງດີ. ຄັນເຈົ້າບໍ່ໄດ້ຍິນບໍ່ໄດ້ຟັງມາດີ ເຈົ້າເຮັດຫຼາຍປານໃດກະໄດ້ບຸນໜ້ອຍ. ເຄີຍໄດ້ຍິນແບບນີ້ບໍ່ແມ່ຕູ້? ຂີ່ຊ້າງຈັບຕັກກະແຕນ ເຄີຍໄດ້ຍິນບໍ່? ໄປຊື້ຊ້າງມາເພື່ອຂີ່ໄປຈັບຕັກກະແຕນ ຄຸ້ມບໍ່? ບາງຄົນເຮັດບຸນຫຼາຍໆ ຈ້າງອີເລັກໂທນມາ ຊື້ເບຍມາເປັນຮ້ອຍໆລັງ ຂ້າງົວຫ້າໂຕ 10 ໂຕ ລ້ຽງໝູ ຄິດວ່າຈະໄດ້ບຸນ. ນິມົນພະມາເຮືອນເກົ້າອົງ ຖວາຍທານແລ້ວຟ້າວໄລ່ພະກັບ ຢ້ານບໍ່ໄດ້ເຕັ້ນລຳວົງ. ບໍ່ແມ່ນຢູ່ນີ້ກໍແມ່ນບໍ່ນີ້ນະ? ອັນນີ້ເອີ້ນວ່າຂີ່ຊ້າງຈັບຕັກກະແຕນ ເສຍເງິນຫຼາຍໆ ແຕ່ວ່າໄດ້ບຸນໜ້ອຍລົງເດ້. ຍ້ອນຫຍັງຈຶ່ງເປັນແບບນັ້ນ? ຍ້ອນບໍ່ຮູ້ ບໍ່ໄດ້ຍິນໄດ້ຟັງ ຄິດວ່າແນວນີ້ແຫຼະຄວນເຮັດ ຂ້ອຍກໍເລີຍເຮັດ ແມ່ນບໍ່? ຂີ້ຖືກປ່ອງກະໄຄ ຄືອາດຕະມາວ່າ. ສະນັ້ນການຟັງທຳຈຶ່ງເປັນສິ່ງທີ່ສຳຄັນ. ພວກເຮົາກໍເລີຍຕ້ອງຟ້າວເຮັດບຸນເດີ ປັດຈຸບັນນີ້ເດີ ໃຫ້ທານແດ່ ຮັກສາສິນແດ່ ເຂົ້າວັດຟັງທຳນຳ. ໃຫ້ທານຢ່າງດຽວບໍ່ພໍເດ້ ຮັກສາສິນລ້າໆກໍຍັງບໍ່ພໍຢູ່ ຕ້ອງມີປັນຍານຳ ຟັງທຳນຳ ຈຶ່ງຈະເຂົ້າໃຈ. ເມື່ອຟັງທຳເຂົ້າໃຈແລ້ວ ໃຫ້ທານຈະໃຫ້ທານໄດ້ດີຂຶ້ນ, ສິນຈະຮັກສາໄດ້ດີຂຶ້ນ, ພາວະນາຈະຈະເລີນເປັນ. ກຸສົນນີ້ນະ ມັນສາມາດໄດ້ຕະຫຼອດ ເຮັດໄດ້ຕະຫຼອດ ເກີດຂຶ້ນໄດ້ຕະຫຼອດ ຫາກມີການໄດ້ຍິນໄດ້ຟັງທຳແລ້ວເນາະ. ຄັນຊັ້ນພວກເຮົາກໍເລີຍຕ້ອງພະຍາຍາມເດີ ພະຍາຍາມເຮັດປັດຈຸບັນນີ້ແຫຼະ. ອະດີດເຮົາແກ້ໄຂບໍ່ໄດ້ແລ້ວ ຕ້ອງເຮັດປັດຈຸບັນນີ້. ຂໍ້ທ້າຍເດລະ ເພິ່ນວ່າຈັ່ງໃດ? ອັດຕະສຳມາປະນິທິຈະ ເອຕຳມັງຄະລະມຸດຕະມັງ. ການຕັ້ງຕົນໄວ້ຊອບເປັນສິລິ ເປັນມົງຄຸນອັນສູງສຸດ. ຕັ້ງຕົນໄວ້ຊອບເຮັດແນວໃດ? ຕົວເອງຍັງບໍ່ມີສັດທາໃນພະພຸດ ພະທຳ ພະສົງເລີຍ, ຂົນຂວາຍໃຫ້ຕົວເອງມີສັດທາ. ຕົວເອງຍັງບໍ່ມີສິນເລີຍ, ຂົນຂວາຍໃຫ້ມີສິນ. ຕົວເອງຍັງຂີ້ຖີ່ ບໍ່ຍິນດີໃນການສະຫຼະແບ່ງປັນ, ຂົນຂວາຍໃນການສະຫຼະແບ່ງປັນ. ຕົວເອງຍັງບໍ່ມີສະຕິ ບໍ່ມີປັນຍາ ບໍ່ເຂົ້າໃຈວ່າອັນໃດເປັນບຸນເປັນບາບເປັນຕົ້ນ, ເຮັດຕົວເອງໃຫ້ເຂົ້າໃຈແນວນັ້ນ. ນີ້ເອີ້ນວ່າຕັ້ງຕົນໄວ້ຊອບເນາະ. ກໍຄວນເຮັດແບບນີ້ເປັນສິລິມົງຄົນ. ແລະຖາມວ່າຢູ່ບ່ອນສົມຄວນຜູ້ໃດເຮັດໃຫ້ເຮົາ? ເຮົາເຮັດເອງ. ເຮັດບຸນໄວ້ໃນອະດີດຜູ້ໃດເຮັດແທນເຮົາ? ເຮົາເຮັດເອງ. ແມ່ນບໍ່? ການຕັ້ງຕົນໄວ້ຊອບຜູ້ໃດເຮັດແທນເຮົາ? ເຮົາເຮັດເອງ. ມົງຄົນກໍເລີຍຢູ່ນຳເຮົາໝົດ, ມັນບໍ່ໄດ້ໄປຢູ່ກັບຄົນອື່ນເລີຍ. ບໍ່ໄດ້ຢູ່ທີ່ຍາຄູ, ບໍ່ໄດ້ຢູ່ທີ່ຍາທ່ານ, ບໍ່ໄດ້ຢູ່ທີ່ຍາພໍ່, ບໍ່ໄດ້ຢູ່ທີ່ຄູບາອາຈານເລີຍ. ມົງຄົນມັນລະຢູ່ໃນໃຈຂອງເຮົາໝົດ. ເຮົາຕ້ອງເຮັດເອງເອົາໝົດເນາະ. ຄາຖາຕໍ່ໄປເພິ່ນບອກວ່າ ພາຫຸສັດຈັນຈະ ສິບປັນຈະ ວິນະໂຍຈະ ສຸສິກຂິໂຕ ສຸພາສິຕາຈະ ຍາວາຈາ ເອຕຳມັງຄະລະມຸດຕະມັງ. ຄວາມເປັນຜູ້ໄດ້ຍິນໄດ້ຟັງຫຼາຍ, ຄວາມເປັນຜູ້ມີສິລະປະວິທະຍາ, ຄວາມເປັນຜູ້ມີວິໄນທີ່ສຶກສາມາດີແລ້ວ ແລະ ການກ່າວວາຈາສຸພາສິດເປັນສິລິມົງຄົນອັນສູງສຸດ. ການໄດ້ຍິນໄດ້ຟັງຫຼາຍດີບໍ່ ພໍ່ແມ່ອອກວ່າ? ໄດ້ຍິນໄດ້ຟັງຫຼາຍກໍເຂົ້າໃຈຫຼາຍແມ່ນບໍ່? ເຂົ້າໃຈຫຼາຍກໍຮູ້ໃນສິ່ງທີ່ຄວນຮູ້, ເຮັດໃນສິ່ງທີ່ຄວນເຮັດເປັນ. ຄັນຄົນມີຄວາມຮູ້ໜ້ອຍເດລະ, ໄປເວົ້າອີ່ຫຍັງນຳໝູ່, ໄປໃສນຳໝູ່ກໍມິດ, ສະແດງອອກບໍ່ໄດ້ ເພາະຕົວເອງບໍ່ມີຄວາມຮູ້ອີ່ຫຍັງ, ຖືກບໍ່? ສະນັ້ນການໄດ້ຍິນໄດ້ຟັງຫຼາຍ, ຄວາມຮູ້ມັນກໍເພີ່ມພູນ. ເມື່ອຄວາມຮູ້ເພີ່ມພູນ, ໝູ່ເວົ້າ ໝູ່ຈາ ໝູ່ໂອ້ ໝູ່ລົມເລື່ອງໃດ ເຮົາກໍພໍຄິດຕາມໄດ້, ພໍເວົ້າຕາມໄດ້, ມັນກໍເປັນສິລິມົງຄົນແກ່ເຮົາເອງ. ພະພຸດທະເຈົ້າເລີຍບອກວ່າ ຄວາມເປັນຜູ້ໄດ້ຍິນໄດ້ຟັງຫຼາຍນີ້ແຫຼະ ເປັນສິລິມົງຄົນອັນສູງສຸດ. ຄວາມເປັນຜູ້ມີສິລະປະວິທະຍາດີກໍເປັນສິລິມົງຄົນຄືກັນ. ຄົນຕ້ອງມີຄວາມຮູ້ແມ່ນບໍ່? ມີສິລະປະຄວາມຮູ້ຈຶ່ງຈະຫາຢູ່ຫາກິນເປັນ. ຄັນເຈົ້າບໍ່ມີວິຊາຄວາມຮູ້ ບໍ່ສະຫຼາດໃນວິຊາຄວາມຮູ້ໃນການລ້ຽງຊີບ ເຈົ້າຈະລ້ຽງຊີບໄດ້ຈັ່ງໃດ? ສະນັ້ນ ການທີ່ບຸກຄົນເປັນຜູ້ມີສິລະປະວິທະຍາດີນີ້ ຄົນມີສິລະປະກໍ່ສ້າງ ເຂົາກໍໄປຮັບຈ້າງກໍ່ສ້າງ ຫາຊັບໄດ້ແມ່ນບໍ່? ຄົນມີສິລະປະໃນການຫຍິບຜ້າ ເຂົາກໍໄປຫຍິບເສື້ອຫຍິບຜ້າແຫຼະ ຫາເງິນຫາຄຳໄດ້. ຄົນມີສິລະປະໃນການເຮັດໄຮ່ເຮັດນາ ເຂົາກໍສາມາດເຮັດໃນນັ້ນໄດ້. ຄົນມີສິລະປະຢ່າງອື່ນເດ້ລະ ການຮຽນການທະຫານ ມາຮຽນການຕຳຫຼວດ ມາຮຽນຄູມາ ເຂົາກໍມີສິລະປະໃນແບບຂອງເຂົາ ເຂົາກໍລ້ຽງຊີບໄດ້. ຄັນຄົນບໍ່ມີຄວາມຮູ້ເລີຍ ໄປຫວ່ານກ້າມັນຍັງບໍ່ຂຶ້ນນະ ພໍ່ຕູ້ ເຫັນບໍ່? ລອງເບິ່ງແມ້ ຄົນໄປຫວ່ານກ້າບໍ່ໄຖນານີ້ ມັນຊິຂຶ້ນນະ? ມັນຕ້ອງຮູ້ບໍ່? ຕ້ອງຮູ້ກ່ອນບໍ່ວ່າຕ້ອງໄຖ ຕ້ອງຄາດຢ່າງດີຈັ່ງຄ່ອຍຫວ່ານ? ຕ້ອງຮູ້ກ່ອນບໍ່? ຕ້ອງຮູ້ແມ່ນບໍ່? ຄວນໄຂນ້ຳອອກເວລາໃດ? ຄວນເປັ່ງນ້ຳເຂົ້າເວລາໃດ? ມັນຕ້ອງຮູ້ເດ້ ຕ້ອງຮູ້. ຄວນກ່ຽວຕອນໃດ? ຄວນປັກ ຄວນດຳຕອນໃດ? ຄັນຄົນບໍ່ມີຄວາມຮູ້ ມັນກໍບໍ່ສາມາດລ້ຽງຊີບໄດ້. ຊິເປັນມົງຄົນມາແຕ່ໃສ? ສະນັ້ນ ພະພຸດທະເຈົ້າໄດ້ບອກຄວາມເປັນຜູ້ມີສິລະປະວິທະຍານີ້ນະ ມັນເປັນສິລິ ເປັນມົງຄົນອັນສູງສຸດເນາະ ເປັນສິລິມົງຄົນອັນສູງສຸດ. ວິໄນທີ່ສຶກສາມາດີ ເປັນສິລິມົງຄົນອັນສູງສຸດ. ວິໄນຂອງໂຍມກໍຄືກົດລະບຽບຂອງໂຍມນັ້ນແຫຼະ. ບໍ່ວ່າຈະເປັນລະບຽບກົດໝາຍບ້ານເມືອງກໍຕາມ, ບໍ່ວ່າຈະເປັນສິ່ງທີ່ຕົວເອງຄວນປະພຶດຕໍ່ກັນກໍຕາມ, ເປັນລູກຄວນປະພຶດຕໍ່ພໍ່ຕໍ່ແມ່ແບບໃດ, ເປັນພໍ່ເປັນແມ່ຄວນປະພຶດຕໍ່ລູກແບບໃດ, ເປັນລູກເຕົ້າສິດຮຽນຄວນປະພຶດຕໍ່ຄູບາອາຈານແບບໃດ, ເປັນຄູບາອາຈານຄວນປະພຶດຕໍ່ລູກເຕົ້າສິດຮຽນແບບໃດ, ສາມີພັນລະຍານີ້ຄວນປະພຶດຕໍ່ກັນແບບໃດ, ເພື່ອນມິດສະຫາຍຄວນປະພຶດຕໍ່ກັນແບບໃດ, ນີ້ເອີ້ນວ່າວິໄນ. ຄັນເຈົ້າສຶກສາມາດີ, ຮູ້ວິໄນຂອງຕົວເອງດີ, ເຈົ້າກໍປະພຶດຕໍ່ບຸກຄົນອ້ອມຂ້າງເຈົ້າໄດ້ຖືກຕ້ອງ. ເມື່ອເຈົ້າປະພຶດກັບຄົນອ້ອມຂ້າງເຈົ້າໄດ້ຖືກຕ້ອງ, ກໍມີແຕ່ຄົນຮັກຄົນຫອມເຈົ້າ. ຄົນຮັກຄົນຫອມເຮົານີ້ ເຂົາຊິມາຂ້າເຮົາບໍ່? ຮະ? ມີບໍ່ຄົນຮັກກັນຂ້າມັນຖິ້ມກ່ອນນະ, ຮັກມັນແຮງ? ມີບໍ່? ບໍ່. ມີແຕ່ຊັງກັນເທົ່ານັ້ນແຫຼະ, ອັນຂ້າແກລ້ງກັນຖິ້ມ, ມີແຕ່ຊັງກັນເທົ່ານັ້ນແຫຼະ, ສໍ້ໂກງກັນນີ້ນະ. ສະນັ້ນ ເຮົາກໍຕ້ອງຄວນປະພຶດກັບຄົນອ້ອມຂ້າງເຮົາໃຫ້ຖືກຕ້ອງ. ແຕ່ເຈົ້າຈະປະພຶດໄດ້ຢ່າງຖືກຕ້ອງ, ເຈົ້າຕ້ອງສຶກສາມາດີ, ສຶກສາວິໄນ, ສຶກສາລະບຽບຂໍ້ທີ່ຕົວເອງຄວນປະພຶດຕໍ່ບຸກຄົນຕ່າງໆເປັນຢ່າງດີ, ຈຶ່ງຈະເປັນສິລິມົງຄົນ. ອັນນີ້ສຳລັບຄາລະວາດຍາດໂຍມ. ສຳລັບຄູບາອາຈານກໍສຶກສາວິໄນຕົວເອງດີແລ້ວ ກໍຈະເຮັດໃຫ້ຕົວເອງນີ້ປະສົບຄວາມຈະເລີນ, ຕົວເອງກໍປະພຶດໄດ້ຖືກຕ້ອງ, ແຕ່ແນະນຳບອກກ່າວຄົນອື່ນ, ຄົນອື່ນທີ່ມີຄວາມບໍ່ສະບາຍໃຈກ່ຽວກັບວິໄນມາ ກໍຕົວເອງບອກກ່າວແລ້ວກໍບັນເທົາຄວາມທຸກໃຈຂອງເຂົາໄດ້. ແລະ ສຸພາສິຕາຈະຍາວາຈາ ການກ່າວວາຈາສຸພາສິດເປັນມົງຄົນອັນສູງສຸດ. ອັນໃດເອີ້ນວ່າວາຈາສຸພາສິດ? ຄຳເວົ້າທີ່ຈິງ, ເວົ້າແຕ່ຄວາມຈິງເປັນວາຈາສຸພາສິດ. ຄວາມເວົ້າທີ່ຖືກກາລະເທສະ ສະຖານທີ່ເປັນສິລິມົງຄົນອັນສູງສຸດ. ຄຳເວົ້າທີ່ອ່ອນຫວານເປັນສິລິມົງຄົນ. ຄຳເວົ້າທີ່ເປັນປະໂຫຍດເປັນສິລິມົງຄົນ ແລະ ຄຳເວົ້າທີ່ເວົ້າຈາກໃຈທີ່ປະກອບດ້ວຍເມດຕານີ້ເປັນສິລິມົງຄົນ. ປາດຖະໜາດີຕໍ່ຄົນທີ່ເຮົາຈະເວົ້ານຳຫັ້ນນະ ແລ້ວກໍເວົ້າອອກໄປ, ຕ້ອງການໃຫ້ເຂົາໄດ້ປະໂຫຍດ ໄດ້ຄວາມສຸກ, ຕ້ອງການໃຫ້ເຂົາມີຄວາມສຸກ ແລ້ວເວົ້າວ່າອອກໄປ. ນີ້ເອີ້ນວ່າວາຈາສຸພາສິດ. ຄັນເຈົ້າເວົ້າຄຳເວົ້າຫ້າຢ່າງນີ້ກັບບຸກຄົນໃດກໍຕາມ, ເບື້ອງຕົ້ນໃຈເຈົ້າເປັນກຸສົນກ່ອນແລ້ວ, ເປັນມົງຄົນໃນໃຈກ່ອນແລ້ວ, ແລະ ຄົນທີ່ຟັງກໍຈະມີຄວາມຮູ້ສຶກທີ່ດີ, ແມ່ນບໍ່? ເຂົາຈະໄດ້ປະໂຫຍດຈາກເຮົາພ້ອມ, ເຂົາກໍຈະຮູ້ສຶກດີກັບເຮົາພ້ອມ. ເພິ່ນເລີຍບອກວ່າເປັນວາຈາສຸພາສິດນີ້, ການກ່າວວາຈາສຸພາສິດນີ້ເປັນສິລິມົງຄົນອັນສູງສຸດ. ມາເບິ່ງແມ່ພວກເຮົາຊຸມື້ນີ້, ນັບຕັ້ງແຕ່ຕື່ນເຊົ້າມາ, ຮ້າຍລູກຮ້າຍເຕົ້າກ່ອນແລ້ວ, ແມ່ນບໍ່? ເມຍກໍຈົ່ມຄວັນຜົວ, ຜົວກໍຈົ່ມຄວັນເມຍກ່ອນແລ້ວ, ຕື່ນມາຕັ້ງແຕ່ເຊົ້ານີ້ ເປັນມົງຄົນບໍ່ແບບນີ້? ຮະ? ອັບປະມົງຄົນ. ເຊົາເດີບັດນີ້ເດີ, ອັນດ່າລູກດ່າເຕົ້າ ຮ່າໆ ຮຸ່ງໆ ຫັ້ນນະ. ຕື່ນເຊົ້າຂຶ້ນມາ ມືໜຶ່ງຄ້ຳແອວ ມືໜຶ່ງຈັກສາກເຂົ້າເບືອ, ດ່າພໍ່ ດ່າຜົວ ດ່າສາມີຫັ້ນນະ. ເຊົາເດີບັດນີ້ເດ້. ຄັນບໍ່ເຊົາກໍໄປອະບາຍພຸ້ນແຫຼະ, ຄັນບໍ່ເຊົາ ເຂົ້າເຖິງນະລົກພຸ້ນແຫຼະ. ເອົ້າ ກໍມັນເປັນຕາຮ້າຍນະອາຈານ, ບໍ່ຊອກບໍ່ຫາອີ່ຫຍັງ. ຕອນມັນນອນມັນກໍບໍ່ຊອກບໍ່ຫາ, ຕອນມັນຕື່ນພຸ້ນແຫຼະ ມັນຈັ່ງຊິໄປຊອກໄປຫາ. ຕອນມັນອາລົມດີພຸ້ນແຫຼະເນາະ, ໄດ້ຍິນຄຳເວົ້າເມຍເວົ້າມ່ວນໆ ຜົວເອີຍ ໄປຫາເງິນເດີ ມື້ນີ້ເດີ ມາລ້ຽງຄອບລ້ຽງຄົວເດີ. ໂອ້ ມັນໄປໄວຂະໜາດໃດຄົນນີ້ກໍໄດ້ ແມ່ນບໍ່ແມ່ອອກ? ອັນນີ້ຕື່ນມາລະດ່າລະຮ້າຍໄປ ໄປກິນເຫຼົ້າພຸ້ນແຫຼະ ເຊັງ ແມ່ນບໍ່? ກິນເຫຼົ້າແລ້ວເຮັດຫຍັງໄດ້ບໍ່ບັດນີ້? ເມົາເປດໆຢູ່ແຕ່ລະມື້ ຍ້ອນຄຳເວົ້າບໍ່ເປັນມົງຄົນຂອງເຮົາ. ຄັນຊັ້ນເຮົາກໍຕ້ອງເວົ້າແຕ່ຄຳເວົ້າທີ່ເປັນມົງຄົນຕໍ່ກັນ ຄົນໃນຄອບຄົວດຽວກັນເນາະ. ໝູ່ພວກສະຫາຍກໍຄືກັນ ຕ້ອງເວົ້າແຕ່ຄຳເວົ້າທີ່ເປັນຄວາມຈິງ, ເວົ້າໃຫ້ຖືກກາລະເທສະ, ເວົ້າແຕ່ຄຳເວົ້າທີ່ມ່ວນ, ເວົ້າແຕ່ຄຳເວົ້າທີ່ເປັນປະໂຫຍດ ແລ້ວກະເວົ້າດ້ວຍໃຈທີ່ປະກອບດ້ວຍເມດຕາ, ດ້ວຍຄວາມປາດຖະໜາດີຕໍ່ໝູ່. ນີ້ເປັນສິລິມົງຄົນອັນສູງສຸດ. ຄວາມເປັນຜູ້ມີຄວາມຮູ້ຫຼາຍ ຜູ້ໃດເຮັດແທນເຮົາບໍ່? ບໍ່ມີເນາະ, ບໍ່ມີເລີຍ. ການສຶກສາສິລະປະວິທະຍາ ຜູ້ໃດເຮັດແທນເຮົາ? ບໍ່ມີ. ວິໄນທີ່ສຶກສາມາດີ ຜູ້ໃດເຮັດແທນເຮົາ? ບໍ່ມີ, ເຮົາເຮັດເອງທັງໝົດ. ແລະ ການເວົ້າຄຳທີ່ເປັນສຸພາສິດ ຜູ້ໃດເວົ້າແທນເຮົາ? ຮະ? ໃຫ້ເທວະດາເພິ່ນບໍ່ເວົ້າແທນເຮົາ ຫຼືວ່າໃຫ້ຍາຄູ ໃຫ້ຍາທ່ານເພິ່ນເວົ້າດີແທນເຮົາ? ເຮົາເຮັດເອງທັງໝົດ. ສະຫຼຸບແລ້ວມົງຄົນມັນຢູ່ກັບເຮົາທັງໝົດ ຍາດໂຍມ. ແລ້ວມັນຢູ່ໃສບັດນີ້ພໍ່ຕູ້? ພໍ່ຕູ້ຢູ່ໃສຕອນນີ້? ຢູ່ເຮືອນຫຼັງນີ້ເນາະ. ກໍສະແດງວ່າມົງຄົນຢູ່ນີ້ແຫຼະ. ຄັນພໍ່ຕູ້ໄປຢູ່ນາເດ ມົງຄົນໄປຢູ່ໃສ? ມົງຄົນກໍຢູ່ນາຫັ້ນແຫຼະ. ຄັນພໍ່ຕູ້ໄປຢູ່ປ່າ ມົງຄົນກໍຢູ່ປ່າພຸ້ນແຫຼະ. ພໍ່ຕູ້ໄປຢູ່ວັດ ມົງຄົນກໍຢູ່ວັດພຸ້ນ. ຄັນພໍ່ຕູ້ບໍ່ໄດ້ແບບນີ້ເດ ຍາມໃດກໍໂກດຜູ້ນີ້ ເຄືອງຜູ້ນັ້ນ ນ້ອຍເນື້ອຕ່ຳໃຈຜູ້ນີ້ ອິດສາຜູ້ນັ້ນຢູ່. ພໍ່ຕູ້ຢູ່ເຮືອນ ເປັນຫຍັງຢູ່ເຮືອນ? ອັບປະມົງຄົນ. ພໍ່ຕູ້ໄປຢູ່ວັດ ເປັນຫຍັງຢູ່ວັດ? ອັບປະມົງຄົນ. ພໍ່ຕູ້ໄປຢູ່ນາກໍເປັນອັບປະມົງຄົນຢູ່ນາ, ໄປຢູ່ປ່າກໍເປັນອັບປະມົງຄົນຢູ່ປ່າ. ແມ່ນບໍ່ແມ່ອອກ? ບໍ່ແມ່ນວ່າເຈົ້າຖືນ້ຳມົນໄປວັດ ມົງຄົນເກີດແລ້ວ, ຂ້ອຍໄປນາແລ້ວຂ້ອຍຮ້າຍໃຜກໍໄດ້, ຂ້ອຍໄປທຸບໄປຕີໃຜກໍໄດ້, ໄປລັກຂະໂມຍຜູ້ໃດກໍໄດ້. ມັນກໍອັບປະມົງຄົນຄືເກົ່າ. ແມ່ນບໍ່? ຄັນຊັ້ນໄປສູດມົງຄົນຄືໄປຝັງໄດ໋ແມ່ອອກ. ໄປໃຫ້ເພິ່ນສູດລົດນ້ຳ ໄປສູດປະລິດຕະມົງຄົນ ຄືໄປຝັງເພິ່ນ, ໃຫ້ເພິ່ນບອກສູ່ຟັງວ່າ ບໍ່ຄົບຄົນພານ ຄົບແຕ່ບັນດິດ ເປັນສິລິມົງຄົນເດີ. ເພິ່ນດັນເວົ້າເປັນພາສາບາລີ ເຮົາເລີຍບໍ່ເຂົ້າໃຈດຽວນີ້. ເຮົາເລີຍໄປເຂົ້າໃຈວ່ານ້ຳພຸ້ນນະ ມັນເປັນມົງຄົນຫັ້ນນະບັດນີ້. ຜິດບໍ່ບັດນີ້ພໍ່ຕູ້? ຮະ? ຜິດບໍ່ລະບັດນີ້? ຜິດຈຸດປະສົງຂອງພະພຸດທະເຈົ້າບໍ່? ອ້າຍ ຄັນຜິດແລ້ວເຮັດຈັ່ງໃດລະພວກເຮົາບັດນີ້? ຊິບໍ່ໄດ້ຄ່ອຍໆວາງໆລົງບໍ່ ຄັນຜິດນີ້? ນະ ເນາະ ໄທບ້ານທ່າດິນແດງເນາະ. ຄັນຮູ້ວ່າມັນຜິດຂຶ້ນມາແລ້ວເຮັດຈັ່ງໃດບັດນີ້? ກໍຊິຫຼຸດລົງຫັ້ນແຫຼະເນາະ, ຫຼຸດລົງເທື່ອລະໜ້ອຍ ເທື່ອລະໜ້ອຍ ເທື່ອລະໜ້ອຍໄປຊັ້ນແຫຼະ. ຄັນຊັ້ນເດີ ສິລິມົງຄົນບໍ່ໄດ້ຢູ່ກັບຄົນອື່ນ, ຢູ່ກັບເຮົາເອງທັງໝົດຫັ້ນແຫຼະ. ເອະ ຈັກໂມງແລ້ວພະອາຈານ? ຍັງເທົ່າໃດນີ້? ໂອ້ຍ ເວລາຄືມາໜ້ອຍແທ້ເດ. ມົງຄົນ 38 ປະການ ເວົ້າໄດ້ຈັກຢ່າງລະ? ຈື່ໃສ່ກັນເດີ. ບໍ່ຄົບຄົນພານ, ຄົບແຕ່ບັນດິດ, ບູຊາຄົນທີ່ຄວນບູຊາ. ສາມເນາະ. ການຢູ່ໃນບ່ອນອັນສົມຄວນ, ການເຮັດບຸນໄວ້ແລ້ວໃນການກ່ອນ, ຕັ້ງຕົນໄວ້ຊອບ. ອີກສາມເປັນຫົກ. ໄດ້ຫົກເນາະ. ຄວາມເປັນພະຫູສູດ ໄດ້ຍິນໄດ້ຟັງຫຼາຍ, ສິລະປະທີ່ສຶກສາມາດີ, ວິໄນສຶກສາມາດີ, ກ່າວວາຈາສຸພາສິດ ໄດ້ 10 ຂໍ້. ເວົ້າມາຕັ້ງດົນໄດ້ມົງຄົນແຄ່ 10 ຂໍ້. ເຮັດຈັ່ງໃດບັດນີ້? ອີກ 28 ຂໍ້ ໄປຟັງຢູ່ວັດປ່ານາຂາມ. ໄປຟັງຢູ່ວັດປ່ານາຂາມບັດນີ້ ຈະໄດ້ອີກ. ເອົາ ຕື່ມໃຫ້ອີກຈັກໜ້ອຍຊະ. ພະພຸດທະເຈົ້າບອກວ່າ ມາຕາປິຕຸອຸປັດຖານັງ ປຸດຕະທາລັດສະສັງຄະໂຫ ອະນາກຸລາຈະກຳມັນຕາ ເອຕັມມັງຄະລະມຸດຕະມັງ. ມາຕາປິຕຸອຸປັດຖານັງ ແປວ່າ ການບຳລຸງລ້ຽງບິດາມານດາເປັນມົງຄົນອັນສູງສຸດ. ປຸດຕະທາລັດສະສັງຄະໂຫ ການອະນຸເຄາະເກື້ອກູນລ້ຽງດູບຸດພັນລະຍາ ເປັນສິລິມົງຄົນອັນສູງສຸດ. ອະນາກຸລາຈະກຳມັນຕາ ການເຮັດວຽກງານບໍ່ຄ້າງຄາ ເປັນສິລິມົງຄົນອັນສູງສຸດ. ເອຕັມມັງຄະລະມຸດຕະມັງ ເພິ່ນວ່າ. ນີ້ມາແລ້ວບັດນີ້ ສະແດງວ່າເຈົ້າມີພໍ່ມີແມ່ ເຈົ້າໄດ້ມົງຄົນຂໍ້ບຳລຸງລ້ຽງພໍ່ແມ່. ເຖິງເຈົ້າຈະບໍ່ໄດ້ໄປວັດ ເຈົ້າກໍໄດ້ມົງຄົນແລະບຳລຸງລ້ຽງພໍ່ແມ່. ພໍ່ແມ່ຂ້ອຍນີ້ນາ ເກີດຂ້ອຍມາແລ້ວ ລ້ຽງດູຂ້ອຍໃຫຍ່ໂຕແລ້ວ ມອບສິ່ງທີ່ຄວນມອບໃຫ້ຂ້ອຍແລ້ວ, ໃຫ້ຂ້ອຍໄດ້ສຶກສາສິລະປະວິທະຍາທີ່ດີແລ້ວ, ຈັດການແຕ່ງການແຕ່ງງານໃຫ້ຂ້ອຍແລ້ວ, ຂ້ອຍກໍຊິໄດ້ບຳລຸງເພິ່ນຄືນໄດ້ບໍ່ເນຍ? ເຂົ້ານ້ຳຊ້ຳປາມີມາກະ ອ້າວ ໃຫ້ເພິ່ນ, ເສື້ອຜ້າອາພອນໄດ້ມາແບ່ງປັນເພິ່ນ, ນວດເຟັ້ນ ເຊັດຖູ ອາບນ້ຳ ຊົງເກົ້າໃຫ້ເພິ່ນ, ຕັ້ງຄວາມເຄົາລົບໄວ້ໃນເພິ່ນ, ເວົ້າແຕ່ສິ່ງທີ່ດີໆ, ເຮັດແຕ່ສິ່ງທີ່ດີໆກັບເພິ່ນ. ນີ້ແຫຼະເອີ້ນວ່າສິລິມົງຄົນອັນສູງສຸດ ເພິ່ນວ່າ. ມີບໍ່ພວກເຮົານີ້ ໄດ້ກັນໄດ້ບໍ່? ຄັນພໍ່ແມ່ເສຍໄປແລ້ວກໍບໍ່ໄດ້ແລ້ວເດ້ເຮົານີ້ເນາະ. ຖ້າຊັ້ນຕ້ອງເຮັດຕອນພໍ່ແມ່ຍັງຢູ່ນີ້ໄດ໋, ຕອນເພິ່ນຍັງຢູ່ນຳເຮົານີ້ແຫຼະ. ຟ້າວເອົາອັນມົງຄົນນີ້ນະ, ບໍ່ໄດ້ຢູ່ບ່ອນອື່ນດອກມົງຄົນນີ້, ນີ້ຢູ່ເຮືອນເຮົານີ້, ຢູ່ຕອນນີ້ເວລານີ້. ຕົບຍຸງກໍບໍ່ເປັນມົງຄົນເດ້ຫັ້ນນະ. ຕົບຍຸງດັງແປະນີ້ມັນຕາຍ ບໍ່ເປັນມົງຄົນ. ອັນນັ້ນຕ້ອງເວັ້ນ, ຕ້ອງເວັ້ນຂາດ. ໂອ້ ຕົກໃຈເລີຍ, ຕົບຍຸງເປັນມົງຄົນ ເປັນອັບປະມົງຄົນນີ້ເນາະ. ບໍ່ເປັນອັບປະມົງຄົນໄດ້ມັນຕາຍແມ່ນບໍ່? ຄືມັນຕົບເຮົາຫັ້ນແຫຼະ. ເຫັນບໍ່ ພວກບາງຄົນຖືກລົດ 10 ລໍ້ຕົບ ເປັນຈັ່ງໃດລະແມ່ອອກ? ຖືກລົດ 10 ລໍ້ຕົບ ກິ້ງລົງຂ້າງທາງ ແລ້ວກະເອົາໄປປ່າຊ້າແມ່ນບໍ່? ຄືກັນນັ້ນແຫຼະ ພວກເຮົາກໍໄດ້ ຕ່າງແຕ່ວ່າຍຸງຫັ້ນມັນບໍ່ໄດ້ຕ້ອງຈູດ ມັນໂຕນ້ອຍໂພດ. ອັນຊັ້ນມົງຄົນຄືການບຳລຸງລ້ຽງບິດາມານດາ ເປັນສິລິມົງຄົນອັນສູງສຸດ. ເຮົາເຮັດໄດ້ຢູ່ເຮືອນເຮົາເລີຍເນາະ ຢູ່ຂະນະນີ້ເວລານີ້. ການອະນຸເຄາະບຸດພັນລະຍາ ບາດນີ້ ປຸດຕະທາລະສະສັງຄະໂຫ ສົງເຄາະບຸດ ແລະ ພັນລະຍາ. ເມຍນີ້ຄວນເຮັດແນວໃດ? ຜູ້ເປັນຜົວຕ້ອງເຮັດກັບເມຍແບບໃດ? ໜຶ່ງ ຢ່າໄປນອກໃຈເຂົາ, ຍົກຍ້ອງແດ່ວ່າເຂົາເປັນພັນລະຍາຂອງຕົວເອງ ເຫັນບໍ່? ຍົກຍ້ອງເຂົາແດ່, ຢ່າດູໝິ່ນດູແຄນເຂົາ. ບາງຄົນນີ້ ໂອ້ຍ ເມຍລົງພຸງແດ່ຈັກໜ່ອຍ, ໂອ້ຍ ອີເຖົ້າຢູ່ເຮືອນ, ຂໍອະໄພເດີ ອາດຈະເວົ້າບໍ່ມ່ວນ, ປານເອິ່ງອີເຖົ້າຢູ່ເຮືອນຫັ້ນນະ ເພິ່ນວ່າ. ໄປເຫັນຜູ້ສາວນ້ອຍແລ້ວໄປຕຳໜິເມຍຕົວເອງ, ຢ່າໄປດູໝິ່ນດູແຄນເຂົາເດ້. ເຂົາຂີ້ຮ້າຍແດ່ໜຶ່ງ ດູໝິ່ນດູແຄນເຂົາ ບໍ່ຄວນເຮັດຈັ່ງຊັ້ນ. ສາມີຕ້ອງ ໜຶ່ງ ຢ່ານອກໃຈເລີຍ, ໄອ້ໂຕນີ້ຂໍ້ແລກເລີຍ. ສອງ ຍົກຍ້ອງແດ່ວ່າ ນີ້ພັນລະຍາຂ້ອຍເດ້, ນີ້ເປັນເມຍຂ້ອຍເດ້. ສາມ ຢ່າດູໝິ່ນດູແຄນເຂົາ. ໄອ້ສາມຂໍ້ນີ້ສຳຄັນຂະໜາດເລີຍເນາະ. ເຮັດຈັ່ງໃດຕໍ່ລະ? ມອບຄວາມເປັນໃຫຍ່ໃນເຮືອນໃນຊານໃຫ້ເຂົາ. ເຂົາຕ້ອງການທີ່ຈະເປັນໃຫຍ່ໃນເຮືອນໃນຊານ, ຢາກຈະບໍລິຫານເຮືອນຊານຫັ້ນນະ. ເຂົ້ານ້ຳຄວນເຮັດແບບໃດ, ອາຫານຫວານຄາວຄວນແຕ່ງແບບໃດ, ມອບໃຫ້ເຂົາໂຕນີ້. ແລະກະຫາເຄື່ອງປະດັບໃຫ້ເຂົາຕາມການອັນສົມຄວນ. ໄດ້ເຄື່ອງປະດັບປະດາອີ່ຫຍັງມາ, ເສື້ອຜ້າອາພອນບໍ, ຕ່າງຫູບໍ, ສາຍຄໍບໍ, ອີ່ຫຍັງຕ່າງໆຫັ້ນນະ, ຫຼືວ່າເຄື່ອງສຳອົງເຄື່ອງສຳອາງ ມອບໃຫ້ເຂົາ. ນີ້ເອີ້ນວ່າອະນຸເຄາະພັນລະຍາເດ້ນີ້. ອະນຸເຄາະລູກເດ້ລະ? ອະນຸເຄາະລູກກໍຄື ໃຫ້ເຂົາສຶກສາສິລະປະວິທະຍາທີ່ດີໆ ແມ່ນບໍ່? ຈັດແຈງໃຫ້ເຂົາແຕ່ງການແຕ່ງງານທີ່ດີໆ, ຫ້າມເຂົາຈາກສິ່ງທີ່ມີໂທດ, ແນະນຳເຂົາໃນສິ່ງທີ່ເປັນຄຸນເປັນຕົ້ນ. ນີ້ເອີ້ນວ່າອະນຸເຄາະລູກ. ຄັນເຈົ້າອະນຸເຄາະລູກດີ, ລູກກໍຮັກກໍແພງເຈົ້າ, ເຂົາກໍລ້ຽງດູເຈົ້າ ແມ່ນບໍ່? ຄັນເຈົ້າອະນຸເຄາະພັນລະຍາດີ, ພັນລະຍາກໍເຮັດດີກັບເຈົ້າ, ຊື່ສັດຕໍ່ເຈົ້າ, ເຮັດແຕ່ສິ່ງທີ່ດີໆເຂົ້າມາຫາ. ຈະເລີນບໍ່ແບບເນີ້ຍ? ຄອບຄົວກໍບໍ່ຕ້ອງແຕກ, ບໍ່ຕ້ອງແຍກ, ບໍ່ຕ້ອງບາດໝາງກັນ. ຄັນເຈົ້າມີແນວນີ້ ເປັນມົງຄົນບໍ່? ຄອບຄົວໃດມີແບບນີ້ ເປັນມົງຄົນ. ແລະ ການເຮັດວຽກອີ່ຫຍັງກໍຕາມ ເຮັດໃຫ້ມັນສຸດ, ເຮັດໃຫ້ແລ້ວ. ຄັນມັນຄ້າງມັນຄາຢູ່, ໂອ້ຍ ອັນນີ້ກໍບໍ່ແລ້ວ, ອັນນັ້ນກໍບໍ່ແລ້ວ, ມັນເປັນກັງວົນໃຈ. ຄັນຊິເຮັດອີ່ຫຍັງກໍໃຫ້ມັນແລ້ວ, ໃຫ້ມັນສຸດໄປເນາະ, ຈັ່ງເຮັດໂຕໃໝ່, ເຮັດໂຕໃໝ່ກໍໃຫ້ແລ້ວໃຫ້ສຸດ, ຈັ່ງເຮັດໂຕໃໝ່ອີກ, ຈັ່ງເປັນມົງຄົນ. ເອຕະມັງຄະລະມຸດຕະມັງ ເປັນສິລິມົງຄົນອັນສູງສຸດ. ຖາມວ່າການອະນຸເຄາະພໍ່, ການບຳລຸງພໍ່ບຳລຸງແມ່ ຜູ້ໃດເຮັດແທນເຮົາ? ເຮົາເຮັດເອງເນາະ. ການອະນຸເຄາະລູກ, ອະນຸເຄາະເມຍ ຜູ້ໃດເຮັດແທນເຮົາ? ເຮົາເຮັດເອງ. ເຮັດວຽກໃຫ້ບໍ່ຄ້າງໆ ຜູ້ໃດເຮັດແທນເຮົາ? ກໍເຮົາເຮັດເອງທັງໝົດເລີຍ ຍາດໂຍມ. ສະນັ້ນ ສິ່ງເຫຼົ່ານີ້ທີ່ອາດຕະມາເວົ້າມາທັງໝົດນີ້ເປັນມົງຄົນເນາະ, ແຕ່ວ່າເວົ້າບໍ່ໝົດດອກມື້ນີ້ນະ, ມັນຫຼາຍມົງຄົນນັ້ນນະ. ມົງຄົນ 38 ປະການ ເວົ້າໄດ້ມາແຄ່ 13 ຢ່າງ. ຖ້າແບ່ງເປັນພໍ່ຕ່າງຫາກ, ແມ່ຕ່າງຫາກ, ລູກຕ່າງຫາກ, ເມຍຕ່າງຫາກ ກໍເປັນ 15 ຢ່າງ. ເວົ້າໜ້ອຍໜຶ່ງ, ທີ່ເຫຼືອໃຫ້ແມ່ຕູ້ໄປຟັງຢູ່ວັດປ່ານາຂາມເດີແມ່ຕູ້ເດີ. ໃຫ້ນຳໄປຟັງຢູ່ວັດປ່ານາຂາມ, ຟັງເລື່ອງຄວາມເປັນມົງຄົນ ແລ້ວເຮົາຈະຮູ້ວ່າ ໂອ້ ມົງຄົນນີ້ນະ ເຮົາຄິດດີກໍເປັນມົງຄົນແລ້ວເດ້, ເຮົາແຄ່ເວົ້າດີກໍເປັນມົງຄົນແລ້ວເດ້ ເຮົາເຮັດດີເອງເປັນມົງຄົນແລ້ວເດ້. ຄູບາອາຈານບໍ່ຈຳເປັນທີ່ຕ້ອງເຮັດມົງຄົນແທນເຮົາເດ້ບັດນີ້ ເຫັນບໍ່? ອ້າຍເອື້ອຍນ້ອງປ້ອງປາຍບໍ່ຈຳເປັນຕ້ອງເຮັດມົງຄົນແທນເຮົາ ເທວະບຸດເທວະດາບໍ່ຈຳເປັນຕ້ອງມາເຮັດມົງຄົນແທນເຮົາແລ້ວ ເຮົາຕ້ອງເຮັດມົງຄົນດ້ວຍຕົນເອງ. ເມື່ອເຮົາຮູ້ແບບນີ້ແລ້ວ ເຮົາກໍຈະໄດ້ແຕ່ສິ່ງທີ່ເປັນມົງຄົນໄປ ຖິ້ມສິ່ງທີ່ບໍ່ເປັນມົງຄົນໄດ້ ຈະໄດ້ມົງຄົນແທ້ບັດນີ້ ບໍ່ໄດ້ມົງຄົນປອມເນາະ. ເປັນມົງຄົນຫຼືຍັງລະເຈົ້າພາບມື້ນີ້? ໄດ້ມົງຄົນຈັກຂໍ້ຫຼືຍັງທີ່ເວົ້າມານີ້? ຮະ? ຄັນຍັງບໍ່ໄດ້ກໍຟ້າວເຮັດໃຫ້ມີເນາະ ຟ້າວເຮັດໃຫ້ມີ. ມື້ນີ້ບໍ່ໄດ້ເອົາຄວາມເປັນມົງຄົນມາໃຫ້ ມາບອກເລື່ອງຄວາມເປັນມົງຄົນ. ທຸກຄົນຕ້ອງເຮັດມົງຄົນເອງ. ອາຈານເອງກໍຕ້ອງເຮັດມົງຄົນຂອງອາຈານເອງ. ພວກຍາດໂຍມກໍຕ້ອງເຮັດມົງຄົນຂອງພວກຍາດໂຍມ. ຕ່າງຄົນຕ່າງເຮັດຄວາມເປັນມົງຄົນໃຫ້ຕົນເອງ. ເຮັດອັບປະມົງຄົນກໍເຮັດດ້ວຍຕົນເອງໃຫ້ຕົວເອງຄືກັນເນາະ. ເອົາລະ ມື້ນີ້ກໍຄົງຈະບໍ່ໄດ້ເວົ້າອີ່ຫຍັງຫຼາຍ ເນື່ອງຈາກເວລາມີຈຳກັດ. ເອົາ ຂໍອະນຸໂມທະນາບຸນນຳເຈົ້າພາບເຈົ້າສັດທາ ພ້ອມດ້ວຍພີ່ນ້ອງປ້ອງປາຍ ທີ່ມາຮ່ວມກັນຈະເລີນກຸສົນໃນຊ່ວງພັກເຊົາຂອງມື້ນີ້. ຂໍໃຫ້ບຸນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.